ມີຕົ້ມຫອຍກັບອ່ອມຂຽດພີ່ນ້ອງ. ສະບາຍດີພີ່ນ້ອງ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຜູ້ໄທອາສະພອນ. ມື້ນີ້ກະພົບດຽວຢູ່ໄຮ່ຢູ່ນາພີ່ນ້ອງເອີຍ. ຫຼັງຈາກທີ່ແລ້ວເຂົ້າແລ້ວນ້ຳເໝິດແລ້ວ, ບັດນີ້ກ້າວເຂົ້າສູ່ການປູກຝັງລະດູແລ້ງພີ່ນ້ອງ. ປີນີ້ນີ້ບໍ່ໄດ້ປູກອັນນັ້ນ, ບໍ່ໄດ້ປູກໝາກສາລີພີ່ນ້ອງເອີຍ, ມາປູກຢາສູບນີ້ແຫຼະພີ່ນ້ອງ. ຫຼັງຈາກທີ່ເຮົາບໍ່ໄດ້ປູກຢາສູບມາແລ້ວປະມານໄດ້ 10 ປາຍປີພີ່ນ້ອງ. ປະມານ 10 ກວ່າປີ. ແຕ່ກ່ອນກໍປູກຢູ່ພີ່ນ້ອງ, ປູກກໍຫຼາຍປີເຕີບໄດ໋, ປູກກໍແມ່ນປະມານ 10 ປາຍປີພຸ້ນບໍ. ແລ້ວເຮົາກໍຢ່າກໍໄດ້ປະມານ 10 ປາຍປີແລ້ວ, ກໍຊິມາປູກອີກປີນີ້ພີ່ນ້ອງ. ຢາສູບນີ້ແຫຼະ, ຢາສູບໂຕທີ່ເຂົາອັນນັ້ນນະພີ່ນ້ອງ, ຢາຊອງຫັ້ນນະ, ຢາໂຕທີ່ເຂົາຜະລິດເປັນຊອງ ແລ້ວກໍເອົາມາຂາຍຢູ່ຕາມຮ້ານ ຕາມທ້ອງຕະຫຼາດ. ດຽວນີ້ກໍກຳລັງປູກໄດ້ເຮີໜຶ່ງນີ້ນະ, ອີ່ແມ່ກໍກຳລັງປູກຢູ່. ເຮີນີ້ກໍປູກຫຼາຍມື້ເຕີບແລ້ວຈຶ່ງໄດ້ແລ້ວ. ນີ້ພີ່ນ້ອງ. ສຸດໆ. ຄລິບນີ້ນີ້ຊິບໍ່ໄດ້ພາພີ່ນ້ອງປູກພີ່ນ້ອງເອີຍ. ຄລິບນີ້ນີ້ຊິພາພີ່ນ້ອງມາຕີຄູ, ຕີຄູບ່ອນເຮົາຊິກຽມປູກຢານະພີ່ນ້ອງ. ຕີຄູແບບນີ້ແຫຼະ. ໂຕນີ້ນີ້ເຮົາສອງເທື່ອໄຖ ໄຖຮຸດເນາະ. ຂັ້ນຕອນທຳອິດເຮົາອັນນັ້ນເດ້, ຕໍເຜິ້ງເຮົາຕັດຕໍເຜິ້ງແລ້ວ ແລ້ວເຮົາໄຖ ໄຖຮຸດເວັດຄືນະ, ໄຖຮຸດເວັດແລ້ວ ແລ້ວມາໄຖຄົນບາດນີ້, ໄຖອີກບາດໜຶ່ງ, ໄຖຮຸດປະເວັ້ນປະມານ 2-3 ມື້ ແລ້ວເຮົາໄຖຄົນ, ໄຖຄົນແລ້ວ ແລ້ວຄາດພີ່ນ້ອງ. ໂຕນີ້ແຫຼະ ເຮົາຄາດ ເຮົາກໍແລ້ວມື້ກີ້ນີ້, ຄາດແລ້ວເລີຍຊິກຽມຕີຄູ. ເຮົາຊິຕີໄປແນວນີ້ແຫຼະ, ເອົາລົງສັ້ນເອົາພີ່ນ້ອງ, ບໍ່ໄດ້ລົງຍາວ. ເພາະວ່າຄັນຊິຕີລົງຍາວ ພັດເວລາເຮົາຫົດຫັ້ນນະ ມັນຍາກ, ເພາະວ່າເຮົາພັດບໍ່ແມ່ນໄດໃຫຍ່ ໄດນ້ອຍເຮົາ, ເວລາເອົາທໍ່ເອົາຫຍັງເຮົາ ພັດມັນຊິຍາກຫັ້ນນະ. ຕີສັ້ນແຄ່ນີ້ ທໍ່ເຮົາໄປຢູ່ຂ້າງນີ້, ຄັນເຮົາຊິດູດລົງມາແຕ່ໜອງສະກະ ທໍ່ເຮົາຢູ່ຂ້າງນີ້ ເຮົາກະເປັງເຂົ້າເລີຍ. ຄັນເອົາຄູຍາວ ເຮົາຊິໄປພູ້ນອີກ, ມັນກໍເລີຍເອົາທໍ່ເຮົາຍາກ, ເຮົາກໍເລີຍຕີຄູສັ້ນແຫຼະ. ດຽວນີ້ກໍສະບາຍເຕີບເລີຍລະ, ໄຄແດ່ແຕ່ມັນ ອາກາດມັນເຢັນພີ່ນ້ອງ, ຊ່ວງນີ້ມັນບໍ່ຮ້ອນ, 9 ໂມງ 10 ໂມງນີ້ ຕອນນີ້ກະ ແຕ່ກໍພໍດີເຮັດວຽກເຮັດງານ. ໄປ. ຮຽບຮ້ອຍແລ້ວພີ່ນ້ອງ ປະມານນີ້. ມັນກໍບໍ່ໄດ້ລະອຽດ ມັນກໍບໍ່ໄດ້ງາມລະ ຍັງຊິແປງຢູ່ ຍັງຊິເອົາສວານເອົາຈົກແປງ ເພາະວ່າຄູກໍບໍ່ໄດ້ເຮັດໃຫຍ່ດອກ ບໍ່ໄດ້ເຮັດສູງດອກ ໃຫຍ່ຊິໃຫຍ່ເຕີບ ແຕ່ຄູກໍບໍ່ໄດ້ເຮັດສູງ ເພາະວ່ານ້ຳເຮົາມັນບໍ່ຫຼາຍເດ້ ຢ້ານນ້ຳມັນບໍ່ພໍ ຄູຕ່ຳໆເນາະ ເຮັດຮ່ອງຕ່ຳໆ ຍົກຮ່ອງຕ່ຳໆເອົາໄປແຖວນີ້ ແຖວນີ້ຄູໃຫຍ່ ດຽວທຳອີກ. ໂອ້ຍ ສະເໝີພັກຜ່ອນແລ້ວກໍຫາເປັນເຄື່ອງເປັນຂອງເນາະ ກິນເຂົ້າບັດນີ້ ຫາເຮັດກິນແລ້ວກີ້ນີ້. ກຳລັງຊິກິນເຂົ້າເພນ ເພນ ກິນກັນ ມີຕົ້ມຫອຍກັບອ່ອມຂຽດພີ່ນ້ອງ ມາກິນເຂົ້ານຳດຽວ. 5 ໂມງມາເຂົ້າ. ຕົວມັນມາບາດ. ບໍ່ວ່າ ຕັດ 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 ຕັດບໍ່? ເອົາ ກິນເຂົ້າກິນນ້ຳກໍອີ່ມຮຽບຮ້ອຍແລ້ວພີ່ນ້ອງເອີຍ. ບັດນີ້ກໍມານອນພັກຜ່ອນກ່ອນ. ຮ້ອນຂະໜາດເດ ເປັນໄຫ້ຍິບໆ ພີ່ນ້ອງ. ຮ້ອນ ຈັກຮ້ອນບໍ່ຮ້ອນ ຈະເປັນໄຫ້. ບັດນີ້ກໍເຮົາຊິນອນພັກຜ່ອນກ່ອນຈັກໜ້ອຍ ຈຶ່ງລົງໄປແປງຄູຫັ້ນລະ ແລ້ວກໍປູອີກໜ້ອຍໜຶ່ງ ເພາະວ່າຢາໂຕລົກມາມື້ວານນີ້ ຂ້ອຍແມ່ປູຍັງບໍ່ໝົດ ແລະ ພໍດີຕອນແລງນີ້ເຮົາຊິປູຕໍ່ເລີຍໃຫ້ມັນໝົດນີ້ ແລ້ວກະຊິແປງຄູຕໍ່ພີ່ນ້ອງເອີຍ. ສຳລັບຄລິບນີ້ກະຊິຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ. ຂໍຂອບໃຈທຸກໆທ່ານທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ແລະ ພົບກັນໃໝ່ຄລິບຕໍ່ໄປ.